າະລູກໜັງວິເຄາະບານເຕະທີເດັດສາມຄູ່ ປະຈຳວັນສຸກທີ 6 ເດືອນ 2 ປີ 2026. ເຮົາມາເລີ່ມກັນໃນຄູ່ທີໜຶ່ງ ໃນເສິກພຣີມຽລີກອັງກິດ ເຕະໃນເວລາ 3 ໂມງ 00 ຂອງຄືນນີ້. ການພົບກັນລະຫວ່າງ ລີດ ຢູໄນເຕັດ ຈະເປີດບ້ານຕ້ອນຮັບການມາເຢືອນຂອງ ນອດຕິງແຮມ ຟອເຣສ. ລີດ ພວກເຂົາມີສະໄຕການຫຼິ້ນທີ່ບຸກຈັດ, ແລ່ນຫຼາຍ, ເພຣສຊິງສູງ, ຫຼິ້ນໃນບ້ານມັກຈະຫຼິ້ນໄດ້ຢ່າງດຸດັນ. ແຕ່ຂໍ້ເສຍຂອງທີມຄືແນວຮັບທີ່ມັກຈະເປີດພື້ນທີ່ງ່າຍ, ເວລາທີ່ຖືກສວນກັບມີສິດທີ່ຈະເສຍປະຕູໄດ້. ສ່ວນ ຟອເຣສ ເກມຮັບຖືວ່າຫຼິ້ນເປັນລະບົບກວ່າ, ເນັ້ນການຫຼິ້ນເກມສວນກັບ, ໃຊ້ຄວາມໄວຈາກທາງລິມເສັ້ນ ແລະ ລູກຕັ້ງເຕະໄດ້ດີ. ເວລາທີ່ພົບກັບທີມບຸກໜັກໆ ມັກຈະເນັ້ນຄວາມຮັດກຸມ. ຖ້າເບິ່ງຈາກຟອມໂດຍລວມໃນຊ່ວງຫຼັງ ຖືວ່າລີດພວກເຂົາໄດ້ປຽບໃນເລື່ອງການຫຼິ້ນໃນບ້ານ, ໂດຍສະເພາະຟອມໃນບ້ານຖືວ່າຫຼິ້ນໄດ້ດີ. ເກມນີ້ຈຶ່ງມີໂອກາດທີ່ຈະເຊືອນຊະນະໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ລີດຈະເປີດບ້ານເຊືອນເອົາຊະນະ ຟອເຣສ ໄປດ້ວຍສະກໍ 2 ປະຕູຕໍ່ 1. ມາຕອນຄູ່ທີສອງ ໃນເສິກລາລີກາສະເປນ ເຕະໃນເວລາ 3 ໂມງ 00 ຂອງຄືນນີ້. ການພົບກັນລະຫວ່າງ ເຊລຕາ ວີໂກ ຈະເປີດບ້ານຕ້ອນຮັບການມາເຢືອນຂອງ ໂອຊາຊູນາ. ເຊລຕາ ວີໂກ ພວກເຂົາມີຟອມການຫຼິ້ນທີ່ຍັງພໍໄວ້ວາງໃຈ, ການຫຼິ້ນບານກັບພື້ນ, ຄອງເກມເກັ່ງ, ແຕ່ບັນຫາຄືການຈົບສະກໍທີ່ຍັງບໍ່ຄ່ອຍສຽບຄົມ, ຍິງໜ້ອຍກວ່າເທົ່າທີ່ຄວນ. ສ່ວນ ໂອຊາຊູນາ ມີສະໄຕການຫຼິ້ນສາຍລະບຽບວິໄນ, ເກມຮັບໜຽວແໜ້ນ, ລໍເນັ້ນການສວນກັບບວກກັບລູກຕັ້ງເຕະ. ເກມເຢືອນຖືວ່າບໍ່ເຖິງກັບແຍ່, ເປັນທີມທີ່ແພ້ຍາກ ແລະ ສະເໝີຫຼາຍຄັ້ງ. ຮູບເກມຄາດວ່າ ເຊລຕາ ວີໂກ ໜ້າຈະເປັນຝ່າຍທີ່ຄອງບານຫຼາຍກວ່າຕໍ່ບານບຸກ, ແຕ່ການພົບກັບແນວຮັບທີ່ໜຽວແໜ້ນອາດຈະອຶດອັດ. ສ່ວນ ໂອຊາຊູນາ ໜ້າຈະຖອຍຕ່ຳ ລໍຈັງຫວະການຫຼິ້ນເກມສວນກັບ ແລະ ຖ້າຈັງຫວະການຫຼິ້ນລູກນິ່ງທີ່ເພີ່ມໂອກາດໃນການເຮັດປະຕູ. ເບິ່ງຈາກພາບລວມໃນຕອນນີ້ ມີໂອກາດສູງທີ່ທັງສອງທີມຈະຈົບລົງດ້ວຍຜົນສະເໝີ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ເຊລຕາ ວີໂກ ຈະເປີດບ້ານແບ່ງແຕ້ມກັບ ໂອຊາຊູນາ ໄປດ້ວຍສະກໍ 1 ປະຕູຕໍ່ 1. ມາຕອນຄູ່ທີສາມ ໃນເສິກບຸນເດສລີກາເຢຍລະມັນ ເຕະໃນເວລາ 2 ໂມງ 30 ຂອງຄືນນີ້. ການພົບກັນລະຫວ່າງ ເບີລິນ ຈະເປີດບ້ານຕ້ອນຮັບການມາເຢືອນຂອງ ແຟຣງເຟີດ. ເບີລິນ ຟອມໃນຊ່ວງຫຼັງຄ່ອນຂ້າງດຣອບໜັກ, ເກມບຸກຟືດ, ຍິງແທບບໍ່ອອກ, ຄວາມໝັ້ນໃຈຫາຍ. ເກມໃນບ້ານຍັງພໍສູ້ໄດ້, ແຕ່ອາດຈະບໍ່ດຸດັນເໝືອນເມື່ອກ່ອນ. ສ່ວນ ແຟຣງເຟີດ ທີມເຢືອນມີຟອມທີ່ແທບຈະບໍ່ຕ່າງກັນ, ແຕ່ພວກເຂົາຍັງຄົງມີເກມບຸກທີ່ມີຄວາມໄວ, ມີຕົວຈົບສະກໍທີ່ຍິງປະຕູໄດ້ຄ່ອນຂ້າງສະໝ່ຳສະເໝີ. ແຕ່ບັນຫາໃຫຍ່ຂອງພວກເຂົາຍັງຄົງເປັນເກມຮັບທີ່ຍັງຄົງມີຫຼຸດໃຫ້ເຫັນ. ຮູບເກມຄາດວ່າ ເບີລິນ ພວກເຂົາໜ້າຈະພະຍາຍາມຊະລໍເກມໂດຍບໍ່ໃຫ້ຖືກຍິງນຳໄວ. ສ່ວນ ແຟຣງເຟີດ ພວກເຂົາໜ້າຈະເປັນຝ່າຍທີ່ຄອງບານ ແລະ ບຸກເຂົ້າໃສ່ຕະຫຼອດທັງເກມ. ຖ້າຫາກສາມາດຍິງປະຕູແລກຂຶ້ນນຳໄດ້ໄວ, ເກມຈະເຂົ້າທາງພວກເຂົາທັນທີ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ແຟຣງເຟີດ ຈະບຸກມາເອົາຊະນະ ເບີລິນ ໄປດ້ວຍສະກໍ 3 ປະຕູຕໍ່ 1. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ້, ກົດແຊອອກໄປເພື່ອເປັນແນວທາງເພີ່ມເຕີມ. ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງທາງໜ້າຊ່ອງໄດ້ເລີຍເດີ້.